ກໍເຫັນກໍຄິດ ບໍ່ວ່າແຕ່ເວົ້າໃສ່ອ້າຍດອກ ບໍ່ຄິດຢາກປານໃດ. ກໍຄືແບບແຕ່ດົນກິນແບບທາງລຸງທາງອ້າຍແຊບກິນ ມ່ວນ ບໍ່ໄດ້ເມື່ອຍ ບໍ່ໄດ້ຫຍັງ. ຫຼັງຈາກເກີດອຸບັດຕິເຫດມາບາດນີ້ ກິນເຂົ້າກໍບໍ່ແຊບ. ໂດຍ. ເມື່ອຍບາດນີ້. ໂດຍ. ຮະ ລຸກຊັ້ນບາດນີ້ ຫຼັງຈາກທີ່ເລື່ອງຮ້າຍໆມັນຜ່ານໄປ ອາຍຶງ ອາຍຶງ ຄ່ອຍອາຍຶງຂຶ້ນມາ. ເຮັດກະລຸກກຸກົວຢູ່ທາງນັ້ນກໍໄດ້ ເຮັດຫຍັງເດ້ເນາະ ສົງໄສຄຸມໄຟໃສ່ເຕົາອັນ ຫຼືວ່າຕໍ່ອັນໄມ້ໝາກມ່ວງ ຫຼືວ່າຕໍ່ໝາກມ່ວງແຫຼະພີ່ນ້ອງເອີຍ. ເອົາ ເປີດຄລິບມາໃນຄລິບນີ້ເນາະ ຫຼັງຈາກທີ່ທາງບ່າວຕູນກໍຄືໄດ້ເວົ້າໄປໃນຄລິບກ່ອນນັ້ນແຫຼະພີ່ນ້ອງ ກະມີວຽກແດ່ໜ້ອຍໜຶ່ງ ພໍດີທັງໝູ່ຄູ່ ແລະ ທີມງານເນາະ ເຂົ້າໄປແອ່ນລົມວຽກງານຢູ່ເຮືອນບ່າວຕຽງທອງເນາະ ກໍເລີຍພາກັນອອກມາຮອດບ້ານນ້ອງພອນພີ້ ກໍຄ່ຳແລ້ວພີ່ນ້ອງ. ຂະນະນີ້ກໍເປັນເວລາ 6 ໂມງ ແຕ່ວ່າ 6 ໂມງໃນຊ່ວງນີ້ກະຍັງພໍຖ່າຍຄລິບຖ່າຍຫຍັງໄດ້ຢູ່ເນາະ. ຖ້າວ່າຊ່ວງໜ້າໜາວນີ້ຊິຄ່ຳໄວ ຊິແຕກຕ່າງກັນຫຼາຍພີ່ນ້ອງເອີຍ. ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ທັງບ່າວຕຽງທອງກັບນ້ອງເມກ ບ່າວບຸນບ້ານປ່າ ມານຳກັນສີ່ຄົນມື້ນີ້ກໍໄດ້. ທັງບ່າວຕຽງຂຶ້ນໄປພຸ້ນລະ ຫາທັງຄອບຄົວແມ່ຕູ້ທີ່ແມ່ກະແລ້ງຢູ່ຄົນດຽວນັ້ນພີ່ນ້ອງເອີຍ ທີ່ບ່າວຕູນຖ່າຍລົງໄປຫັ້ນແຫຼະ. ເຫັນແລ້ວກໍເປັນຕາລຸໂຕນ ທັງແມ່ຕູ້ເພິ່ນກໍໄດ້ ຈັກຊິວ່າຈັ່ງໃດ ສະພາບເຮືອນຊານນີ້ກໍຕາມທີ່ເຫັນເນາະ. ທັງພີ່ນ້ອງເພິ່ນກໍຄອມເມັນໃຫ້ບ່າວຕູນເຂົ້າໄປບອກ ບໍ່ແມ່ນເຂົ້າໄປບອກວ່າຊັ້ນ ເຂົ້າໄປເບິ່ງແດ່ເດີວ່າຊັ້ນ ເຜື່ອມີຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມານັ້ນນະ ເປັນຕາລຸໂຕນພີ່ນ້ອງ ໄປເຫັນແລ້ວກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ແນ່ນອນລະ ທາງບ່າວຕູນມາຊ່ວງຄ່ຳໆ ຫຼັງຈາກທີ່ທາງບ່າວຕູນໄດ້ຊື້ເຄື່ອງຊື້ຂອງມາໃຫ້ ພ້າວແດ່ໜ້ອຍໜຶ່ງ ທາງບ່າວຕູນກໍເລີຍໄລ່ບໍ່ຄົບພີ່ນ້ອງເອີຍ ກໍເລີຍເອົາໃນສ່ວນທີ່ມັນມີໄປກ່ອນເນາະ. ຢູ່ໃນຖົງຢາງນີ້ກໍຊິເປັນ ດຽວຄ່ອຍເຂົ້າຫານ້ອງເພິ່ນກ່ອນເນາະ. ເປັນໄຂ່ພີ່ນ້ອງເອີຍ ເປັນໄຂ່ສອງແຜງ ຫຼືວ່າສອງແຕະນັ້ນເອງ ຕຽມມາໄວ້ໃຫ້ນ້ອງເພິ່ນ. ນີ້ລະ ໃນສ່ວນນີ້ ປາກະປ໋ອງສອງແພັກ ສາມ ພີ່ນ້ອງເອີຍ ຢູ່ໃນຖົງນີ້ ລືມໄປ ທາງບ່າວຕູນກໍໄດ້. ຄືຍ່ອຍແຊະໆ ບາດນີ້ ສະໄລເຫ່ຍບໍ່ ຫຼືວ່າຈັ່ງໃດອັນນີ້? ສະໄລເຫ່ຍນີ້ພີ່ນ້ອງເອີຍ ພາໄປລັກເປີດລົດເຕັ້ນ ໄອ້ເນາະ. ນີ້ແຫຼະ ພາເພິ່ນລັກເປີດ ແລ້ວກໍໝໍ້ໜຶ້ງນຳແດ່. ໄປລັກເປີດຄັກແນ່ແທ້ນີ້. ສະບູ ນີ້ພີ່ນ້ອງເອີຍ ແປ້ງນົວ ສອງຖົງໂລ. ໂຕນີ້ຕ້ອງໄປລ້າງກ່ອນພີ່ນ້ອງເອີຍ. ເອົາ ແປັບໜຶ່ງເດີ ໂຈະໆ ຄລິບໃຫ້ອ້າຍກ່ອນ. ພໍດີໄປເຊັດເອົາພີ່ນ້ອງເອີຍ. ມີສັນໄລກວດໃຫຍ່ ແລ້ວກະພ້ອມກັບສະບູເນາະ ທີ່ຈັດຕຽມມາໃຫ້ທາງນ້ອງເພິ່ນ ແລ້ວກະພ້ອມກັບໝໍ້ໜຶ້ງພີ່ນ້ອງ. ພໍດີໂຕເກົ່າ ບ່າວຕູນຊິໄປເອົາມາໃຫ້ເບິ່ງ. ນີ້ລະ ພີ່ນ້ອງຫຼາຍຜູ້ຫຼາຍຄົນເພິ່ນກໍວ່າ ໂອ້ຍ ບ່າວຕູນເອີຍ ວ່າຊັ້ນ ຊື້ໝໍ້ໜຶ້ງມາໃຫ້ນ້ອງເພິ່ນແດ່ເດີ ວ່າຊັ້ນ. ນີ້ ບາງຄົນພີ່ນ້ອງເພິ່ນກໍແຊວໃນການທີ່ວ່າໝໍ້ໜຶ້ງມັນບຸ້ມມັນບ້ຽວນີ້ແຫຼະ ໝໍ້ໜຶ້ງຍິ້ມວ່າຊັ້ນ. ສຸດເລີຍເດ້ພີ່ນ້ອງເອີຍ. ນີ້ກະໄທພີ່ນ້ອງເອົາໃຫ້ວ່າຊັ້ນ ໝໍ້ໜຶ່ງໝໍ້ນີ້ ເອົາມາໃຫ້ມັນລົດຢູ່ເນາະ. ມັນວຸບມັນບ້ຽວໄປໃນນີ້ ໜຶ້ງເຂົ້າເພື່ອຊິສຸກ ບາດນີ້ມັນປິວອອກຂ້າງຫັ້ນນະ ມັນໃຊ້ເວລາແດ່ໜ້ອຍໜຶ່ງ. ເອົາ ດຽວທາງບ່າວຕູນຊື້ມາໃຫ້ເປັນທີ່ຮຽບຮ້ອຍແລ້ວ ພ້ອມກັບຄຽງນຳແດ່ ຊ້າງສາມຂາພະຍາລຳຂຶ້ນຂີ່ນີ້ແຫຼະ ຂຶ້ນຂີ່ແລ້ວພະຍາຊ້າງຂຶ້ນຂີ່ນຳ ກໍແມ່ນໂຕນີ້ລະພີ່ນ້ອງເອີຍ. ອັນນີ້ຕາມພໍ່ເຖົ້າເພິ່ນວ່າ ສະດວກວ່າ ທາງບ່າວຕູນກໍໄດ້ພໍໄດ້ເອົາມາເວົ້າມາວ່າເນາະ. ຄຽງໝໍ້ໜຶ່ງ ພ້ອມກັບພວກລ້າງຖ້ວຍລ້າງບ່ວງພີ່ນ້ອງ ທາງບ່າວຕູນຈັດມາໃຫ້ໂຕເປັນສອງຊະນິດ ໂຕນີ້ເປັນແບບຂັດ ແລ້ວກະແບບລ້າງຖ້ວຍໂຕນີ້ນະ ຈັດໃຫ້ຄົບຢູ່ໃນຊຸດນີ້ເນາະ. ທັງເບິດທັງມວນພີ່ນ້ອງເອີຍ ທາງບ່າວຕູນກໍໄດ້ຊື້ຕາມທາງພໍ່ກັບແມ່ເພິ່ນ ທີ່ເພິ່ນຂຽນລາຍການມາໃຫ້ທາງບ່າວຕູນເນາະ ບ່າວຕູນກໍຊື້ແລ້ວກໍຈົດໄວ້ເນາະ. ນີ້ແຫຼະ ຍັງເຫຼືອຢູ່ສອງຢ່າງເນາະ ພ້າວແດ່ໜ້ອຍໜຶ່ງພີ່ນ້ອງ ກໍໄດ້ໃນສ່ວນນີ້ຊ່ຳທີ່ເຫັນລະ ຊື້ໄປເບິດໃນມື້ນີ້ ທາງບ່າວຕູນຊື້ໄປເບິດຢູ່ 893,000 ກີບພີ່ນ້ອງ ກໍຄືຢູ່ໃນນີ້ ຈຳນວນນີ້ພີ່ນ້ອງເອີຍເນາະ. ເຄື່ອງຂອງບ່າວຕູນຊື້ກໍຊິຈົດໄວ້ຈັ່ງຊີ້ລະ ຢ່າລືມ ບໍ່ແມ່ນຫຍັງດອກພີ່ນ້ອງ ຊື້ແລ້ວກໍຈົດໆໆໆລົງໄວ້ ລົງລາຍລະອຽດຫັ້ນນະ ວ່າມັນເບິດເທົ່າໃດເທົ່າໃດເນາະ. ເອົາ ດຽວທາງບ່າວຕູນຊິເຂົ້າໄປຫານ້ອງເພິ່ນກ່ອນ ດຽວຈັ່ງຄ່ອຍມາໃຫ້ນ້ອງເພິ່ນເອົາເຄື່ອງເອົາຂອງຂຶ້ນໄປໄວ້ບາດນີ້. ນີ້ກໍເປັນອີກລອບທາງບ່າວຕູນໄດ້ຊື້ເຄື່ອງຊື້ຂອງຈັດແຈງມາໃຫ້ ທັງເບິດທັງມວນນີ້ກໍເປັນທາງພໍ່ກັບແມ່ເພິ່ນຄືເກົ່າພີ່ນ້ອງເອີຍເນາະ. ເປັນທາງພໍ່ອຳພອນກັບແມ່ຕິກ ທາງພໍ່ເພິ່ນກໍໄດ້ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເນາະ ທີ່ໃຫ້ທາງລູກເປັນສະພານບຸນໃຫ້ໃນຄັ້ງນີ້. ກໍຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພໍ່ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ພໍ່ກັບແມ່ໃຫ້ມາສ່ຳໃດ ຂໍກັບຄືນໄປຫາສູ່ທາງຄອບຄົວຂອງພໍ່ກັບແມ່ຮ້ອຍເທົ່າພັນເທົ່າເດີ. ຂໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ. ສາທຸ. ໄປ ດຽວທາງບ່າວຕູນຊິເຂົ້າໄປຫາເພິ່ນກ່ອນ. ເອົາ ກ່ອນອື່ນມາພໍ້ສອງໜຸ່ມຊຸ່ມໃຈພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ. ທາງຜູ້ບ່າວເພິ່ນມາແຕ່ເຊົ້າພຸ້ນເນາະ. ໂດຍ ກໍບໍ່ເຊົ້າປານໃດ. ຈັກໂມງມາຮອດນ້ອງ? ມາຮອດພີ້ພໍດີ 11 ໂມງ. 11 ໂມງ. ໂດຍ 11 ໂມງ 12 ໂມງນີ້ແຫຼະ ພໍດີກິນເຂົ້າທ່ຽງ. ຈັງຫວະເລີຍ. ໂດຍ. ໂອ້ ຄັກເທົ່ານັ້ນແລ້ວຊັ້ນເນາະ. ໄດ້ຫຍັງມັນມາກິນເຂົ້າທ່ຽງກັບອັນຜູ້ສາວມື້ນີ້? ປີ້ງໄກ່ກັບປີ້ງໝູ ແລ້ວກໍບ່າວນິວເພິ່ນແວ່ຊື້ອົ່ວກົບ. ຢາກອົ່ວກົບ. ມີອົ່ວກົບພ້ອມ. ໂດຍ. ໂຢ ແຊບເທົ່ານັ້ນແລ້ວເນາະ. ໂດຍ ຈຸດສຳນັດ. ບ້ານເຮົາບໍ່ໄດ້ມີຂາຍເດ້ເນາະ. ໂອ້ ຢາກຍາກຢູ່ເດ້. ມີແຕ່ແຖວພະລານເນາະ. ແມ່ນ ມາພໍ້ຢູ່ພີ້ລະ. ໂດຍ ກະແຊບຢູ່ພີ່ນ້ອງ. ແມ່ນ ເນາະ ຫອມ ກະນານໆກິນທີຄືວ່ານັ້ນແຫຼະ. ໂດຍ. ເອົາ ຈັ່ງຊັ້ນດຽວອ້າຍເຂົ້າໄປຫາທາງນ້ອງເພິ່ນກ່ອນເດີ. ໂອເຄ ໂດຍ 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 ໄປ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ພຸ້ນລະ. ໄປ ຕໍ່ກັນບາດນີ້ພີ່ນ້ອງເນາະ. ເກັບໄວ້ນ້ອງເດີ. ມີຜູ້ບ່າວມາຕັດຊ່ອຍບໍ່ມື້ນີ້? ຮະ? ໃຜຕັດນະ? ອາຍຸລາວນ້ອຍກວ່າ. ຈັກປີ? 18. 18. ເຈົ້າເດ້? 22. ເອີຍ ທຳມະດາ ລື່ນກັນ 4 ປີໜຶ່ງ. ເພິ່ນມາແຕ່ເຊົ້າພຸ້ນເນາະ. ໂດຍ. ຮະ? ຕົກລົງຄືນນີ້. ເບິ່ງໄດ໋ນ້ອງເອີຍ ບໍ່ໄດ້ເຈັບບໍ່ໄດ້ຫຍັງບໍ່ມື້ນັ້ນກໍໄດ້? ໄຄຢູ່ຊັ້ນ ຄຳເວົ້ານັ້ນນະ. ເຈັບ ເຈັບ ເຈັບຕົວນີ້ໜ້ອຍໜຶ່ງ. ເຈັບ. ມື້ໃດກໍຕຳຄວາຍ. ຮະ? ມື້ຂີ່ລົດຈັກຕຳຄວາຍ. ເຈົ້ານະ ຂີ່ລົດຈັກຕຳຄວາຍພຸ້ນ. ໂດຍ. ເອົາ ໂອ້ຍ ເອົາລົງມານັ່ງນີ້ກ່ອນຊັ້ນ ລົງມານັ່ງນີ້ກ່ອນ. ມື້ໃດກໍ ທາງອ້າຍກໍວ່າຊິຖາມຢູ່ເດ້ນີ້ ເຫັນແຕ່ທາງບໍ່ດີດອກຖາມ. ໂດຍ. ໄປ ເຫັນນ້າສາວ ແລ້ວກະທາງນ້າສາວເພິ່ນໂທມາບອກວ່າເຈັບທ້ອງ ແລ້ວຊິໄປ ໄປກັບນ້ອງຫັ້ນ ແຊງບໍ່ໄດ້ໝໍ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ສະບາຍດີພີ່ນ້ອງນີ້ເດີລະ. ໂດຍ ສະບາຍດີ. ເອົາ ເລົ່າຕໍ່ບາດນີ້ ເວົ້າໃຫ້ຟັງນີ້. ໂດຍ ແລ້ວແຕ່ເຊົ້າເລີຍຫັ້ນ ຢູ່ກັບນ້ອງຫັ້ນໄປຫາເຫັດ ແລ້ວຖືກຕອດຕອດນ້ອງຫັ້ນ. ປະມານ ຕອນປະມານ 5-6 ໂມງ 7 ໂມງ ກະອ້າຍຍັງຢູ່. ໂດຍ. 8 ໂມງ 9 ໂມງມານີ້ແຫຼະ ເລີຍກຳລັງວ່າຊິໄປອາບນ້ຳ ແລ້ວທາງອັນນັ້ນ ຜົວນ້າສາວເພິ່ນມາບອກວ່ານ້າສາວເຈັບທ້ອງ ໄປໂຮງໝໍ ແລ້ວໃຫ້ນ້ອງຫັ້ນບອກວ່າບໍ່ມີເງິນ ຂໍຢືມເງິນແດ່ໄປໂຮງໝໍ. ໄປຮອດນັ້ນກໍຖາມນ້າສາວ ນ້າສາວວ່າ ໄປໂຮງໝໍກໍບໍ່ມີເງິນຈັກກີບນະບ່າວ ຄືກັນ. ໂດຍ. ແລ້ວກໍເລີຍຊິວ່າ ຊິເອົາໄປໃຫ້ບ່າວຢືມແດ່ ສາວຢືມ ໄປຮອດພຸ້ນເງິນນ້ອງກໍເສຍ. ເອົ້າ. ເສຍແລ້ວບັດນີ້ ໄປນຳກັບແມ່ຕູ້ ໄປນຳເທື່ອທີໜຶ່ງຫັ້ນ ພໍດີຮອດໂຮງຮຽນບ້ານທ່ານ້ອຍຫັ້ນ ບໍ່ກ້າໄປ. ເງິນເຫ່ຍຢູ່ໃສນັ້ນເນາະ? ຂີ່ລົດບໍ່ຮູ້ນຳລາວ ລາວໃສ່ໃນຖົງສົງ. ແລ້ວກໍໄປນຳກັບແມ່ຕູ້ຮອດໂຮງຮຽນບ້ານທ່ານ້ອຍຫັ້ນ ບໍ່ກ້າໄປ ຫຍັງດຶກເດ້ບັດນີ້ ຢ້ານ. ປະມານຈັກໂມງນະ? ປະມານ 10 ໂມງ 11 ໂມງມານີ້ແຫຼະ. 11 ໂມງ. ໂດຍ. 11 ໂມງກາງຄືນນີ້. ໂດຍ. ແລ້ວບໍ່ກ້າໄປນຳຫຍັງ ແຕ່ເຫັນໝູ່ບ້ານທ່ານ້ອຍຫັ້ນແລ້ວຊວນ. ໂດຍ. ຊວນໝູ່ໄປນຳ ຮອດເຮືອນຫັ້ນກໍບໍ່ເຫັນ ແລ້ວກັບໄປນີ້ຊົນຄວາຍຢູ່ຫັ້ນ. ນ້ອງນະ? ໂດຍ. ຊົນ ຂັບລົດຊົນຄວາຍ? ໂດຍ. ຄວາຍນອນກາງທາງຊີ້ບໍ່? ບໍ່ ຄວາຍມັນຍ່າງໄປເລີຍ. ຍ່າງ. ໂດຍ. ບີບແກໃສ່ ລາວກໍຍັງແລ່ນໄປ ຕຳແລ້ວນ້ອງກໍລົ້ມ ຈັກອີ່ຫຍັງອີ່ຫຍັງບໍ່ຮູ້ລະ. ໂອ້. ແຕ່ບັດຕອນນັ້ນກໍເຈັບໝົດ. ເຈັບໝົດ ຕົວນີ້ກໍບາດໜ້ອຍໜຶ່ງ. ໂຕ ແລ້ວທາງແຂ້ງນ້ອງກໍຈົນໄຂ້ ຍັງເຈັບເທົ່າດຽວນີ້. ບໍ່? ໂດຍ. ນອນ ຊ່າງວ່າແທ້ ນອນຄືນນັ້ນນີ້ວ່າເຈັບເລີຍ ຮອດຕອນເຊົ້າຍັງເຈັບ. ໄດ້ຈັກມື້ແລ້ວອັນນີ້ນະ ອັນທີ່ເກີດອຸບັດຕິເຫດນີ້ນະ? ໄດ້ສອງມື້. ສອງມື້? ໂດຍ. ມື້ວັນຄານ. ມື້ວັນອັງຄານ. ໂດຍ. ມື້ນີ້ວັນພະຫັດເນາະ. ໂດຍ. ຊັ້ນບໍ່ ຊັ້ນ. ໂດຍ. ວານນີ້ນ້ອງແຮງເຈັບ ວານນີ້ ເຈັບໝົດ ບ່ອນທາງແອວນີ້ກໍຍັງເຈັບເລີຍນີ້. ໄດ້ ເມື່ອຄືນນີ້ນອນແບບນີ້ກໍນອນບໍ່ໄດ້ ນອນແບບນີ້ກໍເຈັບ. ຄືບໍ່ໄດ້ເຫັນວ່າແນວໃດ ອ້າຍມາມື້ວານນີ້ ເຈົ້າບໍ່ໄດ້ເວົ້າສູ່ອ້າຍຟັງບໍ່? ໂດຍ ເວົ້າໄດ້ທາງບ່າວລີກັບບ່າວຍາວຟັງຊື່. ອີ່ຫຼີພີ່ນ້ອງເອີຍ ທາງບໍ່ຕູນບໍ່ຮູ້ອີ່ຫຼີນີ້. ກໍໄດ້ເຫັນແຕ່ນ້ອງເພິ່ນເວົ້າສູ່ທາງບ່າວດີ ແລະກັບບ່າວຍາວມື້ວານນີ້ເນາະ. ໂດຍ. ຊ່ວງຄ່ຳໆດອກ. ໂດຍ. ແຕ່ນ້ອງອັນນັ້ນ ແຕ່ໂມໄປ ແຕ່ນ້ອງໄປກັບໂມຫັ້ນ ຂີ່ລົດຈັກຕຳຂ້ອຍ ກໍເລີຍເມື່ອຍເລີຍ. ແບບເຂົ້າກໍກິນກໍ ກິນເຂົ້າບໍ່ແຊບ. ໂດຍ. ກໍເມື່ອຍ ນະຕອນນີ້ນະ. ໂດຍ. ແຕ່ວ່າມີແຕ່ ລົ້ມແຮງບໍ່ນະ? ແຮງແລ້ວເນາະ ແຮງແຕ່ວ່າລົດຫັ້ນແຕກໝົດແບບນີ້ເລີຍ. ລົດແຕກໝຸ່ນກະຈາຍເລີຍ. ໂດຍ ແຕ່ວ່າລົດຫັ້ນກໍແຕກແມ່ນນ້ອງໝົດເລີຍ. ລົດທັບນ້ອງ? ໂດຍ. ບໍ່ໄດ້ໄປກັບລົດເລີຍນະນີ້ເນາະ. ໂດຍ ແບບລົດກໍຂີດຈົນວ່າ ເບິ່ງມັນເປັນຂຸມຫຼາຍເຕີບຄືກັນ. ຢູ່ໃສນະ ໝ່ອງມັນເກີດອຸບັດຕິເຫດນະ? ບ່ອນອັນນັ້ນຫັ້ນ ບ່ອນທາງຍາຍນັ້ນ ໄປແມ່ຕູ້ ໄປຫັ້ນ ບ່ອນຫັ້ນເນາະ. ນີ້? ໂດຍ. ໄປໝ່ອງນີ້? ໂດຍ. ໃກ້ໆເຮືອນຫຼັງໃຫຍ່ນັ້ນບໍ່? ໂດຍ. ໂອ້ ຕາຍ ພີ່ນ້ອງ ບໍ່ຕູນບໍ່ໄດ້ຮູ້ໄດ້ອັນນີ້ນະ ແລ້ວກໍບໍ່ໄດ້ກິນຫືດກິນຢາເລີຍບໍ່? ຢາກໍບໍ່ໄດ້ໄປສັກຊ້ຳ. ກໍເລີຍວ່າ ມັນຊິບໍ່ຊ້ຳໃນຊັ້ນບໍ່ນ້ອງ? ບໍ່ຮູ້ ແຕ່ນອນມື້ຄືນນີ້ກໍຍັງເຈັບ ນອນມື້ເລິກໆແຮງເຈັບໝົດ ເຂົ້າກໍບໍ່ໄດ້ກິນແຕ່ມື້ນັ້ນເລີຍ. ກິນຢູ່ແຕ່ກໍບໍ່ພໍຫຼາຍ. ບໍ່ແມ່ນຫຍັງ ອ້າຍກໍເຫັນວ່າເຈົ້າຄືອັນອອກທົ່ງໄຮ່ທົ່ງນາໄປຫາເຫັດຫາຫຍັງຫັ້ນນະ. ໂດຍ. ກໍນຶກວ່າບໍ່ໄດ້ເປັນຫຍັງໄດ້ນັ້ນນະ. ກໍເຈັບແບບກິນເຂົ້າທາງນັ້ນກໍແບບວ່ານອນບໍ່ໄດ້ ຄັນກິນເຂົ້ານະ. ໂອ້. ແບບມັນຈັກເປັນອີ່ຫຍັງ ມັນອຶດອັດໝົດ. ໂອ້ ມັນຊ້ຳໃນເດ້ນະນ້ອງເອີຍ. ນ້ອງກໍບໍ່ຮູ້ ແຕ່ ຖ້າເຮົາບໍ່ໄດ້ກິນເຂົ້າ ແບບຫາຍໃຈນອນໄຄແນ່ ຖ້າກິນເຂົ້ານະ ກໍເຕັມຄືດຶງເປັນຈັ່ງຊີ້. ຄັກແນ່ອີ່ຫຼີຊະນີ້ເນາະ. ໂດຍ ຜ່ານມາຈົນແລ້ວສອງມື້ສາມມື້ນີ້ບໍ່? ໂດຍ ແຕ່ນ້ອງກໍຍັງເຈັບຢູ່ ແລ້ວກໍມັນ ເຈັບຢູ່ແຕ່ບໍ່ແຮງບໍ່ນະ ໂດຍ ຕອນນີ້ນະ? ໂດຍ ຖ້າແຕ່ເມື່ອຍຊື່. ຄັກແນ່ອີ່ຫຼີຊະ. ໂດຍ ຢາພະດົງພາລາແກ້ປົງແກ້ປວດກໍບໍ່ໄດ້ກິນ ບໍ່ມີບໍ່ ຫຼືວ່າແນວໃດ? ບໍ່ມີ ລໍແຕ່ກິນຢາໄອໄຫ້ຫັ້ນ ແຕ່ມັນກໍບໍ່ເຊົາເຈັບ. ກິນຢາຕົວເປັນກ່ອງ. ຕົວເປັນກ່ອງ ເປັນກະປຸກຫັ້ນນະ. ໂດຍ ມັນບໍ່ກ່ຽວກັນເດ້ນ້ອງເອີຍ. ແຕ່ມັນບໍ່ໄດ້ເຊົາເຈັບເລີຍ. ເພາະວ່າອັນຕົວນັ້ນນະ ມັນຮັກສາພາຍໃນພຸ້ນ ແຕ່ວ່າອັນນີ້ມັນແກ້ປວດແກ້ຫຍັງ ມັນຄືນ້ອງຊ້ຳໃນຈັ່ງຊີ້ ມັນຕ້ອງຢາອີກຊະນິດໜຶ່ງ. ແຕ່ບໍ່ໄດ້ກິນ ບໍ່ມີ. ໂອ້ຍ ຊັ້ນເນາະ ຊ່າງເປັນແທ້ອັນນີ້ພີ່ນ້ອງ. ຢາພາລາໄຄຢູ່. ໝູ່ກໍເຈັບແຮງເຕີບ ໝູ່ກໍຈົນບາດໝົດເລີຍນະ. ໃຜໄປນຳເຈົ້ານະ? ໝູ່. ໝູ່. ໂດຍ ເຈົ້າບໍ່ເປັນຄົນຂັບ? ນ້ອງບໍ່ເປັນ ຂີ່ຊື່. ຂີ່ຊື່ ໆ. ໂດຍ ເວົ້າງ່າຍໆກໍໝູ່ນະ ອັນຂັບແລ້ວກໍຕຳຄວາຍນັ້ນແມ່ນບໍ່? ໂດຍ ນ້ອງຫັ້ນຂີ່ນຳໝູ່ຊື່ໆ. ຜູ້ໝູ່ນັ້ນກໍເຈັບແຮງເຕີບບໍ່? ເຈັບມັນບາດ. ແຕ່ລາວກໍບໍ່ໄດ້ໄປໂຮງໝໍ. ບໍ່? ໂດຍ ຊ່າງວ່າແທ້ ເງິນນັ້ນກໍບໍ່ເຫັນເລີຍ. ບໍ່ເຫັນເລີຍເງິນ. ຈັກແສນນັ້ນ? ໝົດເງິນທາງຊຸມອ້າຍໃຫ້ຫັ້ນເອົາໄປ ໝົດເລີຍ 550,000. 550,000. ໂດຍ ເທື່ອໃຫ້ເທື່ອລະອັນ ເທື່ອລະ 200,000 300,000 ທີ່ໂຮມໄວ້ຫັ້ນບໍ່? ໂດຍ ໂດຍ. ທາງອ້າຍມາຢືມ ທາງນ້າບ່າວ. ນ້າບ່າວເນາະ. ໂດຍ ແຕ່ວ່າບໍ່ຮອດມື້ນ້າບ່າວລະເຊົາຊ້ຳ ເສຍກ່ອນ. ເສຍກ່ອນ. ໂດຍ. ໂອ້ ທາງນີ້ເດ້ພີ່ນ້ອງເອີຍ. ທາງເພິ່ນກໍບໍ່ມີເງິນອີ່ຫຼີລະ. ເງິນແມ່ຕູ້ຫັ້ນເດ້ ທາງອ້າຍໃຫ້ເງິນແມ່ຕູ້ຫັ້ນ 300,000. ທີ່ອ້າຍໄປມອບໃຫ້ເພິ່ນຕອນນັ້ນຫັ້ນບໍ່? ໂດຍ ແລ້ວລາວໃຫ້ນະ 100,000 ລາວວ່າຊິໃຫ້ທາງເງິນນ້ອງຜູ້ເສຍນີ້ 100,000 ວ່ານ້ອງບໍ່ເອົາ. ທາງແມ່ຕູ້ນັ້ນກໍດູໂຕນຫຼານ. ໂດຍ ແບບນ້ອງລາວຊິຊື້ແບບນົມລູກລາວຫັ້ນກໍບໍ່ມີ ໝົດເລີຍເງິນລາວ. ຜູ້ນ້ອງພອນຄຳນີ້ບໍ່? ໂດຍ ເງິນລາວເສຍ ລາວຫາກໍຊື້ນົມປອງໃຫ້ລູກລາວໄດ້ສອງປອງ. ໝົດແລ້ວ. ກະວ່າຊິເກັບເງິນກ້ອນນັ້ນນະໄວ້ໃຊ້ໄວ້ສອຍ. ໂດຍ ດຽວໄວ້ຊື້ນົມໃຫ້ທາງລູກເນາະ. ໂດຍ ບັດບໍ່ໄດ້ອັນ ທັນໄດ້ໃຊ້ຊ້ຳບາດນີ້. ໂດຍ ທາງນ້າສາວວ່າເຈັບທ້ອງ ກໍເລີຍໄປ ເອົາໄປໝົດ. ທາງນ້າສາວລາວກໍບໍ່ມີຄືກັນ. ເພື່ອວ່າຊິໄດ້ນຳເງິນສ່ວນນັ້ນໄປຈ່າຍຄ່າຫືດຄ່າຢາ. ໂດຍ ໄປບັດເງິນກ້ອນນັ້ນນະບໍ່ຮອດຊ້ຳມືອັນຜູ້ເຈັບນັ້ນນະ. ໂດຍ ເຮຍກ່ອນ. ໂດຍ ກໍເລີຍບໍ່ໄດ້ໃຫ້ນ້າສາວເລີຍ. ນ້າສາວກໍເລີຍຂໍເງິນແມ່ຕູ້. ແລ້ວນ້າສາວນ້າບ່າວອັນດຽວນີ້ນະ ເພິ່ນເປັນຈັ່ງໃດໃນສະຖານະການເພິ່ນ? ເພິ່ນຮູ້ເທົ່າແຕ່ມື້ນັ້ນເພິ່ນວ່າໄຄແນ່ແລ້ວ ເພິ່ນອອກວິດແລ້ວ. ອໍ ໂອ້ຍເນາະ ພີ່ນ້ອງເອີຍ ໂພດໂພ. ເລີຍຍ່າງເມືອຕອນເຊົ້ານອນຢູ່ພຸ້ນນະ. ເພິ່ນເສຍຄ່າໃຊ້ຈ່າຍເທົ່າໃດຊັ້ນ? ບໍ່ໄດ້ໄປຊ້ຳ. ບໍ່ໄດ້ໄປຊ້ຳ. ໂດຍ ບໍ່ມີເງິນ. ເອົ້າ ບັດອາການເພິ່ນເຈັບເດ້ຊະ? ກໍຢູ່ຫັ້ນ ຖ້າລູກລາວອອກ ບໍ່ໄດ້ໄປ. ອົດເອົາ. ໂດຍ. ເພິ່ນເຈັບທ້ອງຫຍັງອັນ? ເຈັບທ້ອງ ເພິ່ນຊິຄອດລູກ. ອໍ ເພິ່ນເຈັບທ້ອງຊິຄອດລູກ. ໂດຍ. ແຕ່ກະບໍ່ໄດ້ໄປຫາໝໍຊ້ຳ ແຕ່ໄດ້ຢູ່ຫັ້ນ ຄອດຢູ່ຫັ້ນກໍປອດໄພ. ປອດໄພ ທັງແມ່ແລະລູກ. ໂດຍ. ໂອ້ ສາທຸແລ້ວ. ດົນເຕີບນັ້ນລາວຈົນໄຫ້ ນ້າສາວກໍດົນເຕີບ. ອໍ ຈຸດປະສົງນີ້ຄືວ່າເມຍເຈັບທ້ອງໄດ້ລູກ. ໂດຍ. ທາງລາວວ່າມາຫາເຈົ້ານີ້ບໍ່? ໂດຍ. ແລ້ວວັນນີ້ຊິ ທາງນັ້ນນະຊິພາເມຍໄປຫາໝໍ. ໂດຍ. ຊິໄປຄອດລູກນີ້. ໂດຍ. ແລ້ວວັນນີ້ລະ ອາດຈະຢືມເງິນນຳ. ໂດຍ. ຢາກຢືມນຳເງິນນຳຫຼານວ່າຊັ້ນສາເນາະ. ໂດຍ ລູກລາວໄປເອົາຫັ້ນ. ລາວຫັ້ນຢູ່ກັບເມຍລາວ. ແລ້ວຈະໃຫ້ແບບນ້າສາວບໍ່ມີ ແລ້ວຈະໃຫ້ນ້າສາວຢືມ. ໂອ້ຍເນາະ. ກໍບໍ່ຮອດມື້ນ້າສາວຊ້ຳ. ຕ່ນ້ອງກໍເອົາໄປໝົດເລີຍເງິນ. ບໍ່ໄດ້ເຫຼືອຫຍັງເລີຍ. ບໍ່ມີຈັກກີບເລີຍ 1,000 ກໍບໍ່ມີ. ຕາຍ ກະບາບກະເບາະພີ່ນ້ອງເອີຍ ຊ່າງເປັນແທ້ໆ. ເອົ້າ ກໍຖືວ່າຜ່ານເຄາະໄປເທົ່ານັ້ນແຫຼະ ຟາດເຄາະເທົ່ານັ້ນແຫຼະເຈົ້ານ້ອງເອີຍ. ໂດຍ. ແຕ່ວ່ານະຕອນນີ້ນັ້ນຍັງ ອາການຂອງນ້ອງນີ້ຍັງເຈັບຢູ່ບໍ່? ເຈັບຢູ່ ອັນນີ້ກໍຍັງ ເຈັບ. ເຈັບໃນສ່ວນໃດນະ? ຮ່າງກາຍເຮົານີ້? ໂດຍ ນ້ອງເຈັບອັນນີ້. ຖະຫຼອກບໍ່? ໂດຍ ຖະຫຼອກ. ເບິ່ງຫາ ດຶງຂຶ້ນຂາສອງບໍ່ໄດ້. ແຕ່ບັດນີ້ ນີ້ມັນ ຢູ່ໃນຫັ້ນນະ. ໂດຍ. ໂອ້ ແລ້ວກໍບັດນີ້ກໍນ້ອງເຈັບ ແຕ່ບໍ່ໄດ້ຖະຫຼອກຊື່ໆນີ້. ມັນປວດມັນຊ້ຳແນ່ເນາະ. ໂດຍ. ນີ້ບັດນີ້ເຈັບເລີຍ. ສ່ຽງແລ້ວນີ້ພີ່ນ້ອງ ເພາະວ່າໃນການລົດລົ້ມ. ແຕ່ວ່າບັດນີ້ເຈັບໜ້ອຍໜຶ່ງ ນີ້ບໍ່ໄດ້ເຈັບປານໃດ. ໃນຄາງຫັ້ນນະ. ໂດຍ ມັນຖະຫຼອກໜ້ອຍດຽວ ບໍ່ໄດ້ເຈັບ. ຕອນມືດຕາມັນວ່າໄຂ້ຄຶ່ງດຶງອັນນີ້. ບໍ່? ໂດຍ. ບໍ່ ກໍແທ້ຊິບໍ່ຮູ້ ມື້ນັ້ນກໍຄືວ່ານ້ອງກໍບໍ່ໄດ້ວ່າແນວໃດຫັ້ນນະ ຄືຊິມ້ອຍຊິມິ່ງຢູ່. ໂດຍ. ກໍພໍບອກແທ້ອ້າຍແດ່ ຕື່ນມາກໍຄືວ່າມາຢູ່. ຊຸມອ້າຍກໍມາຫາຢູ່ ຄືນ້ອງກໍຄືບໍ່ໄດ້ເວົ້າ. ໂດຍ. ມາເວົ້າມື້ວານນີ້. ໂດຍ. ແຕ່ວ່າ ເປັນຫຍັງສາເຫດທີ່ບໍ່ເວົ້າສູ່ແຕ່ອ້າຍຟັງ? ຖາມແດ່. ບໍ່ຮູ້ ບໍ່ຄິດວ່າຈັກຊິບອກທາງອ້າຍຈັ່ງໃດ ບໍ່ຈັກຊິບອກວ່າແນວໃດ. ບໍ່ຮູ້ວ່າຊິບອກຈັ່ງໃດ. ໂດຍ. ມັນເປັນແນວໃດ? ເກງໃຈບໍ່ ຫຼືວ່າແນວໃດ? ໂດຍ ຕິ ບໍ່ ຄືແບບ ກໍເຮົາກໍບໍ່ໄດ້ ກໍເຈັບແຮງຢູ່ ບໍ່ໄດ້ເຈັບແຮງປານໃດ ແລ້ວກໍແບບບອກທາງຊຸມອ້າຍເປັນຫ່ວງແນວນັ້ນ. ໂອ້ຍ ບໍ່ວ່າໃຜແຫຼະ ອັນນີ້ກໍໄດ້ເນາະ ຖ້າໃນເມື່ອມັນເປັນແນວນີ້ ກໍບອກກັນ ມັນຊິເປັນຫຍັງ? ມັນເປັນຫຍັງມາໜັກແລ້ວມັນຍາກເດ້ນະ. ຕອນມື້ຕາມຕິດຈົນນ້ອງເຈັບໝົດ ຮອດຕອນເຊົ້າຍັງບໍ່ຢາກລຸກ. ບໍ່ຕິແລ້ວໂຕນີ້. ໂດຍ ໄປທາງລຸງເພີ່ມເພິ່ນມາແຕ່ເຊົ້າ ກໍເຫັນລຸງໄປຫາ ກໍໄປອາບນ້ຳ. ຕື່ມ ແລ້ວນ້ອງກໍບໍ່ໄດ້ເວົ້າສູ່ຟັງ? ໄປໄຫ້ເລີຍ ກໍເຈັບໝົດ ກໍອົດເອົາ. ເຈັບກໍອົດເອົາ. ໂດຍ. ບໍ່ຍອມບອກເຈົ້າກໍເນາະ. ບໍ່ໄດ້ບອກທາງລຸງເລີຍ. ທາງຊຸມລຸງແລ້ວກໍບ່າວຫຼາຍເພິ່ນກໍບໍ່ຮູ້ເລີຍ. ຄັກແນ່ອີ່ຫຼີຊັ້ນເດ້ພີ່ນ້ອງ. ແຕ່ວ່າຍ່າງຫັ້ນກໍເຈັບຢູ່ ແຕ່ກໍອົດເອົາ. ແຕ່ບໍ່ກ້າບອກ. ໂດຍ ມື້ນັ້ນເຈັບແຮງເລີຍ ມື້ທາງລຸງໄປແຕ່ເຊົ້າໄປໄຫ້. ເວົ້າງ່າຍໆ ລົດລົ້ມຄືມື້ແລງນີ້ ຕື່ນມາແລ້ວກໍທາງລຸງເຮີມກໍບໍ່ໄດ້ເຂົ້າມາ. ໂດຍ ແລ້ວກໍພາກັນອອກໄປໄຫ້. ໂດຍ. ໂອ້ ຈັ່ງພໍແຫຼະຊະ ນັ້ນແຫຼະທີ່ອ້າຍເຫັນກັນໃນຄລິບ ກໍນຶກວ່າແທ້ນ້ອງກໍບໍ່ໄດ້ເປັນຫຍັງຫັ້ນນະ. ໂດຍ ແຕ່ວ່ານ້ອງກໍເຈັບຢູ່. ແຕ່ວ່າເຈັບ. ໂດຍ ແຕ່ພໍອົດໄດ້. ເອົາ ດຽວຊິເບິ່ງໃຫ້ຊັ້ນ ຄຳວ່າເພິ່ນວ່າກ່ຽວກັບອັນ ຈັກຊິວ່າຈັ່ງໃດເນາະພີ່ນ້ອງ ມີແຕ່ຢາແກ້ປວດເທົ່ານັ້ນແຫຼະ ກິນພໍບັນເທົາອາການປວດເນາະ ຢາແກ້ປວດນີ້ແຫຼະ ແຕ່ວ່າບໍ່ມີລະວ່າເນາະ ຢູ່ເຮືອນນີ້. ໂດຍ. ຢ່າງໜ້ອຍໃຫ້ໄດ້ກິນຢາແກ້ປວດກໍຍັງໄຄຢູ່. ມື້ຕອນແລກໆຫັ້ນ ແມ່ຕູ້ໃຫ້ກິນນ້ຳເກືອ. ຕາມຂ້ອຍແຕ່ເມັດນັ້ນ ນ້ຳເກືອ ກໍໄດ້ກິນນ້ຳເກືອ. ໂອ້ຍເນາະ ພີ່ນ້ອງເອີຍ ແຕ່ມື້ນັ້ນນ້ອງກໍແບບ ບໍ່ມ່ວນບໍ່ຊື່ນເລີຍບາດນີ້. ໂດຍ ແບບເມື່ອຍ ເມື່ອຍລົງເມື່ອຍລົງ. ຊິຍ່າງກໍເມື່ອຍ ຊິເຮັດຫຍັງກໍເມື່ອຍ. ໂດຍ ແບບບໍ່ສາມາດ ເຂົ້າກໍບໍ່ໄດ້ຫິວປານໃດ. ມັນເຈັບ. ບໍ່ຮູ້ ງ່າຍວ່າ ຈັກເຈັບຈັກບໍ່ເຈັບ. ຮ່າງກາຍເດ້. ຖ້າແບບເຮົາຊິກິນ ເຮົາກໍເຫັນກໍຄິດ ບໍ່ວ່າແຕ່ເວົ້າໃສ່ລາວ ບໍ່ຄິດຢາກປານໃດ. ກໍຄືແບບແຕ່ດົນກິນແບບທາງລຸງທາງອ້າຍແຊບກິນ ມ່ວນ ບໍ່ໄດ້ເມື່ອຍ ບໍ່ໄດ້ຫຍັງ. ຫຼັງຈາກເກີດອຸບັດຕິເຫດມາບາດນີ້ ກິນເຂົ້າກໍບໍ່ແຊບ. ໂດຍ. ເມື່ອຍບາດນີ້. ໂດຍ. ເອົ້າ ມີແຕ່ວ່າພັກຜ່ອນເທົ່ານັ້ນແຫຼະນ້ອງເອີຍ. ດຽວຖ້າອ້າຍໄດ້ເຂົ້າມາມື້ອື່ນ ດຽວຊິຫາເບິ່ງຢາພາລາ ຢາແກ້ປວດນີ້ເນາະ ມາ ໂດຍ ໃຫ້ກິນພໍບັນເທົາອາການເຈັບອາການປວດນີ້ແຫຼະ. ບໍ່ບອກກັນແທ້ເນາະ ມັນໂອ້ຍ ບໍ່ຈັກແລ້ວໂຕນີ້. ພໍ່ມັນນີ້ນະ ຄຳບອກກໍຍັງໄຄຢູ່ ສ່ຳຢາຊື້ມາໃຫ້ໄດ້ຢູ່ດອກ ສ່ຳນັ້ນກໍໄດ້ ບໍ່ໄດ້ວ່າເປັນພາລະດອກ ກໍຊ່ອຍໆກັນນີ້ແຫຼະ ເຮັດໃດຊັ້ນເນາະ. ມັນແຕ່ແບບມື້ອ້າຍຖາມ ເປັນຈັ່ງໃດ ເມື່ອຍບໍ່ ເຈັບທ້ອງ ລາວບໍ່ໄດ້ເມື່ອຍ ແບບມີແຮງມີເຫື່ອເຮັດອີ່ຫຍັງກໍໄດ້ ໄດ້ເມື່ອຍເລີຍ. ແຕ່ວ່າຕຳຄວາຍຫັ້ນເມື່ອຍເລີຍ. ໂຕນີ້ແຫຼະໜັກເນາະ. ໂດຍ ໂຍ ອຸບັດຕິເຫດບໍ ເຮັດໃດສະຕຳຄວາຍ. ທາງນ້ອງກໍຕົກໃຈແຮງນະ ເພາະວ່ານ້ອງບໍ່ເຄີຍເຫັນແບບນັ້ນ ຕຳຈົນໝົດແຮງ. ຂີ່ລົດໄວເຕີບນະນີ້ບໍ? ໂດຍ ໄວ ໝູ່ຂັບໄວ ໝູ່ຂັບ ພັດຄວາຍຕັດໜ້ານີ້ ເບິ່ງນີ້ແມ່ນບໍ່? ໂດຍ ເອົານຳບໍ່ທັນບາດນີ້. ໂດຍ ລົງນຳກັນເລີຍບາດນີ້. ໂດຍ ລົດຫັ້ນກໍແຕ່ງນອງໝົດເລີຍ. ໝົດເລີຍອັນນີ້ ເຕັມລົດທັບ. ໂດຍ ລົດເຕັງໄວ້. ໂດຍ ຮະ ລຸກຊັ້ນບາດນີ້ ຫຼັງຈາກທີ່ເລື່ອງຮ້າຍໆມັນຜ່ານໄປ ອາຍຶງ ອາຍຶງ ຄ່ອຍອາຍຶງຂຶ້ນມາ. ມາ ລົງມາທາງພີ້ ຜູ້ນ້ອງນະ ແຂງແຮງແດ່ໜ້ອຍໜຶ່ງ. ລົງມາກ່ອນ ໂອເຄ ມາ ສຳບາຍດີເດີຫຼ້າເດີ ສຳບາຍດີ. ມານຳອ້າຍພີ້ບາດນີ້ ຊິມືດໆແດ່ເດີພີ່ນ້ອງ ສຽງແມງໂກເລ ສຽງແມງຈັກຈັ່ນກັນຍົວເຍຍ ຍົວເຍຍຢູ່ ຄ່ອຍຄ່ຳລົງແລງເນາະ. ຄືເຫັນນີ້ແຫຼະ ມາ ໂດຍ ເອົາຫານີ້ເດີ ບໍ່ບຸນເດີ ຈັກໜ້ອຍເດີ. ຢ່າເວົ້າຊັ້ນກວ່າເລີຍ ເຫັນວ່າກໍໄດ້. ເອົາ ນີ້ ຕິ ອັນໃດໜຶ່ງ ຄືຊິພໍດີຢູ່ເນາະ. ໂດຍ ກັບອັນ ອີ່ຫຍັງເກາະ ອັນຫວດບໍ່? ໂດຍ ມີພ້ອມ ມີຄຽງນຳເດີ. ໂອ້ ໃໝ່ເລີຍ ມາ ນີ້ແຫຼະ ຈັດອີກຊຸດໜຶ່ງພີ່ນ້ອງ ແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໂຕນັ້ນເດີ. ໂດຍ ແລ້ວກໍພ້ອມກັບສະບູນຳແດ່ສອງແພັກ ສັນໄລກວດໃຫຍ່ ແລ້ວກໍກັບແປ້ງ ພອຍລ້າງຖ້ວຍລ້າງບ່ວງ ຂັດໝົງຂັດໝໍ້. ໂດຍ ແລ້ວກໍບວກກັບໄຂ່ສອງແຕະ ປາກະປ໋ອງສາມແພັກເດີ. ໂອ້ ໂອ້ ໄປ ມີແຕ່ຂົນຂຶ້ນເທິງພຸ້ນແຫຼະ ຖືເອົາ ໃຜຜູ້ໃດ ຂອບໃຈຫຼາຍເດີ. ໂດຍ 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 ມີແຕ່ວ່າໃສ່ນີ້ກໍໄດ້ ເອົາ ມັນຈັ່ງບໍ່ໄດ້ຖືຫຼາຍ. ເອົາ ເກັບໃສ່ນີ້ ໂອເຄ ເກັບໃສ່ໝໍ້ນີ້. ກຶ ກຶຕະເດີງເຈີ ກຶ ກຶຕະເດີງ ກຶຕະເດີງເຈີຕະແນ. ເອົາ ຖືເອົາໄຂ່ເພິ່ນວ່າ ຕະເດີງໄຂ່. ຜູ້ໃດແຂງແຮງກໍຖືເອົາໂຕມັນໜັກຫັ້ນແຫຼະ ໄດ້ບໍ່? ໄດ້ເນາະ. ໂອເຄ ຄ່ອຍຄ່ຳລົງແລງ ແນ່ ຕິດແລ້ວໄຟກໍເນາະ ຕັ້ງໂອໂຕ້ພີ່ນ້ອງ. ໄປ ຂຶ້ນໄປກ່ອນຜູ້ໜຶ່ງ. ກຶແນ່ ຮັບເອົາກັນ. ກຸ້ຍ ໄວ້ກ່ອນກໍໄດ້ຫຼາຍ. ຄືຊິງ່າຍ ຮັບເອົາກັນກ່ອນ ຢ້ານມັນຕົກ. ໂອເຄ ນັ້ນລະ ໂອເຄ ໄປເອົາມີດກ່ອນ ຂ້ອຍລືມມີດບໍ່ພຸ້ນ ແປັບໜຶ່ງ ຂ້ອຍລືມມີດພີ່ນ້ອງເອີຍນະ ສອງເຫຼັ້ມ. ໂຕນີ້ເປັນມີດນ້ອຍ ເອົາໄວ້ປອກຜົນລະໝາກລາກໄມ້ ກະກຽມໄວ້ໃຫ້ເພິ່ນກ່ອນ. ເອົາ ຂອບອົກຂອບໃຈທາງບໍ່ບຸນຫຼາຍໆ ມາບໍ່ບຸນມາ. ໂດຍ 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 ຂອບໃຈເດີບໍ່ບຸນເດີ. ເຈົ້າ ເຈົ້າ ໂອ້ຍເນາະ ປຶກສາ ເອົາ ອ້າຍລືມມີດເມື່ອກີ້ນີ້ ພໍດີຕິດຢູ່ລົດ ເອົາລົງມາບໍ່ທັນເບິດຊ້ຳ ສອງເຫຼັ້ມ ສອງດວງ. ໂດຍ ຮຸ່ງຄັກປານຫຍັງບາດນີ້ເນາະ. ໂດຍ ໃສ່ຄັກປານຫຍັງບາດນີ້. ໂອ້ຍ ດີໃຈນຳຫຼາຍໆ. ແກະເບິ່ງດູ. ມີດນ້ອຍຕົວນີ້ໄວ້ຂູດຕີນເຫັດປວກ. ໂອ້ ແຊບ ຄືມານຳ. ເບິ່ງໄດ໋ ປາດມືໄດ້ເດີ. ຄັກເລີຍຢາ ຄັກບໍ່? ໂດຍ ຄັກອີ່ຫຼີ ຄັກອີ່ຫຼີ. ໂດຍ. ເບິ່ງໄດ້ເດີ ມືດແຫຼະ. ເອົາ ກໍຖືວ່າຄົບໃນເຊັດນີ້ເນາະ. ພໍດີທາງບໍ່ຕູນກໍວ່າຊິໃຫ້ມັນຄົບຈຳນວນ ຫາກແຕ່ວ່າ ເນື່ອງຈາກວ່າພີ່ນ້ອງ ມັນພ້າວແດ່ໜ້ອຍໜຶ່ງວ່າຊັ້ນຊະ ກໍເລີຍໄລ່ຊ່ຳນີ້ ກໍເລີຍເອົາຊ່ຳນີ້ກ່ອນ. ກໍເລີຍມື້ໜ້າມື້ໃນພຸ້ນລະ ດຽວທາງບໍ່ຕູນຊິຈັດແຈງມາໃຫ້ອີກຢູ່ ຕາມທີ່ທາງລາຍການພໍ່ກັບແມ່ເພິ່ນຈົດມາໃຫ້ທາງບໍ່ຕູນ. ກໍຖືວ່າມື້ນີ້ເອົາຊ່ຳນີ້ໄປກ່ອນເນາະ. ເອົາ ຄ່ຳມືດປືດຕາແລ້ວ ມີແຕ່ວ່າໃຫ້ທາງນ້ອງພັກຜ່ອນ ເລື່ອງຫືດເລື່ອງຢາ ດຽວອ້າຍເຂົ້າມາມື້ອື່ນນີ້ ອ້າຍຊິເບິ່ງໃຫ້ເດີ. ໂດຍ ຢາພາລາ ຢາແກ້ປວດເດີ. ໂດຍ. ມີແຕ່ວ່ານີ້ແຫຼະ ທັງເບິດທັງມວນ ທັງອ້າຍຊື້ເຄື່ອງຂອງໃນຊຸດນີ້ ມື້ນີ້ເດີ. ໂດຍ. ຄືເກົ່າຫຼາຍ ທາງພໍ່ກັບແມ່ ພໍ່ກັບແມ່ເພິ່ນຄືເກົ່າຄືເດີມ. ໂດຍ. ເດີ ພໍ່ອຳພອນກັບແມ່ຕິກເດີ. ໂດຍ. ທາງພໍ່ເພິ່ນກໍນີ້ລະ ຊັບພອດໃນດ້ານນີ້ນຳ ພີ່ນ້ອງເອີຍ. ເລື່ອງເຮືອນເລື່ອງຊານນີ້ກໍ ເພິ່ນກໍໄດ້ເວົ້າກັບບໍ່ຕູນຢູ່ ຈັ່ງໃດກໍຊິຊ່ອຍນ້ອງເພິ່ນຢູ່ວ່າຊັ້ນ ກໍເລີຍໃຫ້ບໍ່ຕູນຈັດແຈງໃນສ່ວນນີ້ໄປກ່ອນວ່າຊັ້ນເນາະ. ເອົາ ກໍມີແຕ່ວ່າຢາກໃຫ້ນ້ອງນົບມືຂອບບຸນຂອບຄຸນ ຂອບອົກຂອບໃຈທັງພໍ່ກັບແມ່ເພິ່ນແດ່ເດີຫຼ້າເດີ. ໂດຍ. ໂດຍ. ຂອບອົກຂອບໃຈຫຼາຍໆເດີ ທັງພໍ່ອຳພອນ ແລະ ແມ່ຕິກ ທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປທາງໃດຕະຫຼອດປອດໄພເດີພໍ່ເດີ. ປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາ ຕົກໃຕ້ຂໍພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ. ສາທຸ ສາທຸ ດີໃຈນຳຫຼາຍໆເດີ. ໂດຍ. ອ່ະ ບາດນີ້ທາງອ້າຍກໍຊິໄດ້ຂໍກັບກ່ອນເດີຫຼ້າເດີ. ເດີນເລື່ອງນີ້ ສາທຸ ສາທຸ ດີແລ້ວ ດີແລ້ວ ຕັ້ງອົກຕັ້ງໃຈເດີ. ໂດຍ. ມາຊະລະ ຂໍໄມ້ອ້າຍແດ່ມາ. ໄປ ທາງອ້າຍກັບກ່ອນບາດນີ້ ຄ່ຳມືດແລ້ວ ມີແຕ່ອາບນ້ຳພັກຜ່ອນເດີ. ຂອບຄຸນຂອບໃຈອ້າຍຫຼາຍໆເດີ ໃຫ້ເດີນທາງປອດໄພ ສຸຂະພາບແຂງແຮງ ໄປທາງໃດໃຫ້ລ່ຳໃຫ້ລວຍເດີອ້າຍເດີ. ສາທຸ ສາທຸ ຄືກັນເດີນ້ອງເດີ. ຢູ່ດີມີແຮງ ເຊົາໄວໆ. ໄປ ບາດນີ້ເກັບໄປໂລດບາດນີ້ເດີ. ໂດຍ ໂດຍ ຖືວ່າໄດ້ຫຼາຍເຕີບຢູ່ດອກ ສາມແມ່ຄົວພຸ້ນ ສາມແພັກ. ໂອ້ ເລື່ອງມີດລູບໄວລູບໄວຢູ່. ໂອ້ຍ ເນາະ ພີ່ນ້ອງເອີຍ. ໄປ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບທາງແມ່ຕິກຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ. ຂໍໃຫ້ລ່ຳໆລວຍໆເດີ ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ເຮັງໆປັງໆເດີເນາະ ສາທຸເດີ. ສິ່ງທີ່ຂາດບໍ່ໄດ້ ທາງບ່າວຕູນກໍລືມບໍ່ໄດ້ ກໍຄືພໍ່ແມ່ພີ່ນ້ອງ FC ເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ເຈີກັນຄລິບໜ້າ ຢູ່ດີມີແຮງພີ່ນ້ອງ ສຳບາຍດີເດີ.